ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ມີການຈັດກອງປະຊຸມທາບທາມບຸກຄະລາກອນອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ ສະໄໝທີ 7 ຮອບທີ 2. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຂອງຫ້ອງວ່າການສູນກາງພັກ ໂດຍການເປັນປະທານຂອງສະຫາຍ ດິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ສະຫາຍ ນາງ ບຸດສະດີ ທະນະເມືອງ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາສະຫາຍໃນຄະນະປະຈຳຄະນະພັກກະຊວງ, ບັນດາສະຫາຍເລຂາ, ຮອງເລຂາຄະນະພັກຮາກຖານ ແລະ ຄະນະໜ່ວຍພັກຮາກຖານ, ມີບັນດາຜູ້ແທນສົມບູນ ແລະ ສຳຮອງເຂົ້າຮ່ວມ. ສະຫາຍ ລິນຄຳ ດວງສະຫວັນ ໄດ້ກ່າວວ່າ ກອງປະຊຸມທາບທາມຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ ສະໄໝທີ 7 ຮອບທີ 2 ໃນຄັ້ງນີ້ມີຄວາມໝາຍຄວາມສຳຄັນ, ເຊິ່ງຈະໄດ້ມີການທາບທາມບຸກຄະລາກອນອອກສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມຮອບທີ 2 ພ້ອມທັງຄົ້ນຄວ້າປະກອບຄຳເຫັນໃສ່ສາມເອກະສານທີ່ສຳຄັນ ເພື່ອຮັບໃຊ້ກອງປະຊຸມໃຫຍ່ອົງຄະນະພັກກະຊວງຄື ຮ່າງລາຍງານການເມືອງ, ຮ່າງລາຍງານແຜນພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມ 5 ປີ ຄັ້ງທີ 10 2026 ຫາ 2030 ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງ, ເຊິ່ງໄດ້ເປີດຂຶ້ນຢ່າງເປັນທາງການ ທ່າມກາງບັນຍາກາດທີ່ທົ່ວພັກ, ທົ່ວປວງຊົນລາວບັນດາເຜົ່າ ພວມຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ກໍຄືການສ້າງຂະບວນການຄຳນັບຮັບຕ້ອນວັນບຸນສຳຄັນຂອງຊາດ, ໂດຍປະຕິບັດຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນຂອງພັກ, ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ວ່າດ້ວຍການຈັດຕັ້ງປະຕິບັດຄຳສັ່ງຂອງຄະນະເລຂາທິການສູນກາງພັກ ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນຂອງພັກ ເພື່ອເປັນບ່ອນອີງທາບທາມບຸກຄະລາກອນທີ່ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກຊຸດໃໝ່ຮອບທີ 2 ຈະໄດ້ທົບທວນຄືນກ່ຽວກັບມາດຕະຖານ ແລະ ເງື່ອນໄຂຜູ້ຈະອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງຊຸດໃໝ່ ເພື່ອເລືອກເຟ້ນເອົາບຸກຄະລາກອນທີ່ຈະຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກກະຊວງຊຸດໃໝ່ຮອບທີ 2. ຈາກນັ້ນຈະໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ສົນທະນາແລກປ່ຽນຄຳຄິດຄຳເຫັນ ແລະ ເປັນເອກະພາບກັນກ່ຽວກັບສາມເອກະສານຮັບໃຊ້ກອງປະຊຸມໃຫຍ່ຂອງອົງຄະນະພັກກະຊວງ ຄືດັ່ງກ່າວໄປແລ້ວນັ້ນ. ພາຍຫຼັງຜ່ານສາມເອກະສານສຳຄັນແລ້ວ, ໄດ້ແບ່ງເປັນສີ່ໜ່ວຍໃນການຄົ້ນຄວ້າ, ແຕ່ລະໜ່ວຍແມ່ນມອບໃຫ້ບັນດາສະຫາຍຄະນະປະຈຳພັກກະຊວງເປັນຜູ້ນຳພາ ແລະ ຊີ້ນຳໃນການຄົ້ນຄວ້າປະກອບຄຳຄິດເຫັນ.